Okhaluane ຫົວຂໍ້ ການເລີວັນທຸນວັນປຽດວັນລັບ ວັນສີລຸງເປຕັງ ຈາກກວ່າຕັ້ງເອົາເຈິໃນເກາະມັງກະລາ ອະມັງກະລາ ໃນຕັ້ງເອົາເຈິນັ້ນເຂົາປາໄວ້ແລ້ວ ເພາະວ່າແຕ່ມັນເລີນວັນເຂົ້າຍາມຂາລີອຳດີກວ່າແລ້ວ ພອໃກ້ເຫດການໃກ້ໆຈຶ່ງຕັກເຕມັກມີຢູ່ຍາວ ຂາເລີກເລີນວັນເຂົ້າຍາມດີຕາມຄືເກົ່າແລ້ວ ເພາະອຳເຫດການແຕ່ກໍອຳຈັງມັກມີນາງເກົ່າແລ້ວ ມາວນດ້ວຍຈຶ່ງກຳພັງໃນ ດ້ວຍມືດ້ວຍວັນເຂົ້າຍາມດີເຊ ເດນາເຮືອນ ເຊຕາ ເອົາກັນອຳປ້ອຫຶຶງ ບໍ່ນານອຳແມນກັນ ເຊຂຶ້ນແປດເງິນກໍມີທັງນ້ຳຢາວ ຍ້ອນນັ້ນເວົ້າກຸ່ມຍຸມວັນທຸນວັນປຽດຢູ່ແຕ່ຕົກɁນເปิ้ນສຽງຢາວ ໄວ້ເປັນການເລີກກ້ວຍເຊ ຢ່າໄປເອົາເຂົ້າປ່າ ເຂົ້າສານາແຜ່ວແລ້ນະ